ໃຫ້ເຫັນຄຸນຄ່າເອກະລັກຂອງແມ່ຍິງລາວ ຕິດພັນກັບຮີດຄອງປະເພນີອັນດີງາມ ກໍຄືການນຸ່ງສິ້ນວຽງຜ້າເກົ້າຮົ່ມ ຖືຊານ້ຳກ້ຽງເຂົ້າວັດ ເພື່ອເຮັດສິນກິນທານຕ່າງໆ. ສຳລັບການນຳໃຊ້ຊານ້ຳກ້ຽງໃນເມື່ອກ່ອນ ຖືວ່າເປັນການນຳໃຊ້ເພື່ອຫັດຖະກຳແບບເປັນມຸງຄຸນ ແລະ ມີຜົນດີເຂົ້າຕໍ່ການດຳລົງຊີວິດຂອງພວກເຮົາ. ແລະ ໃນປັດຈຸບັນນີ້ ສາວງາມທັງ 30 ນາງສາວຂຶ້ນສູ່ເວທີເປັນທີ່ຮຽບຮ້ອຍແລ້ວ. ຂໍສຽງຕົບມືຈາກບັນດາທ່ານອີກໜຶ່ງຄັ້ງໜຶ່ງ. ອັນດັບຕໍ່ໄປ ຂໍເຊີນນາງສາວງາມທັງ 30 ນາງສາວ ໃຫ້ການຄຳນັບແກ່ບັນດາທ່ານ. ແລະ ໃນປັດຈຸບັນນີ້ ນາງສາວງາມໄດ້ກ້າວຂຶ້ນສູ່ເວທີດ້ວຍບັນຍາກາດອັນຄຶກຄື້ນມ່ວນຊື່ນ ຈາກບັນດາທ່ານຜູ້ຊົມຜູ້ເຊຍທີ່ຕິດຕາມຮັບຊົມ ທັງເຈັດນາງສາວ ແລະ ໜຶ່ງໃນນັ້ນກໍຄືຈະເປັນຕົວແທນໃຫ້ກັບນາງສັງຂານ ສຳລັບນາງມະຫາສົງການ ແມ່ນເທບທິດາອົງທີຫົກ ຊົງພະນາມວ່າ ກິມິທາເທວີ ຊົງປະດັບດ້ວຍດອກຈັນກອນ ມືຂວາຖືພະຂັນຫຼືວ່າງາວ ມືຊ້າຍຖືພິນ ສະເດັດນອນມາເທິງຫຼັງຂອງມະຫິງສາ ຫຼືວ່າຄວາຍເປັນພາຫະນະສຳລັບໃນປີນີ້. ແລະ ອັນດັບຕໍ່ໄປກໍຈະເປັນການເປີດພິທີຢ່າງເປັນທາງການໃນຫ້ອງຕັດສິນ. ຂ້າພະເຈົ້າຂໍອະນຸຍາດຂໍຖືເປັນກຽດ ຮຽນເຊີນທ່ານ ສຸກັນ ບຸນຍົງ ຄະນະປະຈຳພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງຫຼວງພະບາງ, ປະທານຈັດງານບຸນກຸດສົງການປີໃໝ່ລາວທີ່ຫຼວງພະບາງ ເມືອງມໍລະດົກໂລກ ຂຶ້ນກ່າວເປີດພິທີງານປະກວດນາງສັງຂານຢ່າງເປັນທາງການ. ຂໍຮຽນເຊີນ.